ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພາໝານ້ອຍຕີໂນ່ມາຍ່າງຫຼິ້ນພີ່ນ້ອງ ແຄມນ້ຳຫ້ວຍ. ເອະ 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 ຕີໂນ່ ວຽລາລູກ ມາ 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 ຕີໂນ່ ວຽລາ ຢ້ານເພິ່ນຕົກເດ້. ມາ ມາ ຕີໂນ່ ວຽງອີຊີ ຕີໂນ່. ໂອ້ຍ ບໍ່ຢ້ານເລີຍພີ່ນ້ອງເອີຍ. ໄປ ຍ່າງໄປນຳຫຼິ້ນນຳກັນພີ່ນ້ອງນີ້. ແມ່ຕາກໍຍ່າງອອກມາທົ່ງໄຮ່ທົ່ງນາພີ້ແຫຼະພີ່ນ້ອງ. ມາເລາະຫຼິ້ນສວນໝາກເຂົ້າໂພດເຂົາເຈົ້າພີ່ນ້ອງ ເຫັນບໍ່ນີ້? ສວນໝາກເຂົ້າໂພດເຂົາເຈົ້າຫາກະປູກພີ່ນ້ອງເນາະ. ເຫັນບໍ່ພີ່ນ້ອງຈ້າ? ແມ່ຕາກໍຍ່າງມາພຸ້ນແຫຼະພີ່ນ້ອງເອີຍ. ຍ່າງຫຼິ້ນນຳກັນພີ່ນ້ອງຈ້າ. ອອກມາຫຼິ້ນທົ່ງໄຮ່ທົ່ງນາ ປະເຂົ້າໂພດພີ່ນ້ອງ ປະໝາກເຂົ້າໂພດ ໝາກສາລີເນາະ ກໍວ່າໄປພີ່ນ້ອງເອີຍ ເຫັນບໍ່? ຍ່າງມາຫຼິ້ນກັບໝານ້ອຍແມ່ຕາລະ. ໄດ້ຍິນສຽງນ້ຳໄຫຼບໍ່ພີ່ນ້ອງ? ແມ່ຕາມາຍ່າງເລາະຢູ່ແຄມຫ້ວຍລະ ພາໝານ້ອຍມາຍ່າງອອກກຳລັງກາຍເນາະພີ່ນ້ອງເນາະ. ພາໝານ້ອຍມາຍ່າງອອກກຳລັງກາຍພີ່ນ້ອງເອີຍ. ສວນເຂົ້າໂພດເຂົາເຈົ້າກຳລັງງາມເນາະພີ່ນ້ອງເນາະ. ເບ້ຍກຳລັງງາມ ກຳລັງອັນນັ້ນເລີຍ. ຍ່າງຫຼຽວໄປເນາະພີ່ນ້ອງ. ຄັກຢູ່ເດີພີ່ນ້ອງເອີຍ. ມາເດີ ມາເດີ ຕີໂນ່. ເອົ້າ ແມ່ນຫຍັງເພິ່ນມາໄຟໄໝ້ບ່ອນນີ້? ຍ່າງຫຼິ້ນກັບໝານ້ອຍ. ແມ່ຕາກໍຊິຍ່າງໄປພຸ້ນລະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍ່າງຫຼິ້ນອອກກຳລັງກາຍພີ່ນ້ອງຈ້າ. ປະໝາກເຂົ້າໂພດເຂົາເຈົ້າພີ່ນ້ອງ. ເຫັນບໍ່ ງາມບໍ່ພີ່ນ້ອງ? ງາມເນາະ. ດຽວໄປ ກຳລັງງາມພີ່ນ້ອງເອີຍ. ໝາກເຂົ້າໂພດເຂົາເຈົ້າກໍໄດ້ ເຫັນບໍ່ພີ່ນ້ອງ? ເຫັນບໍ່ພີ່ນ້ອງ? ໝາແມ່ຕາກໍຢູ່ ໝານ້ອຍ ແນມເບິ່ງແມ່ຕູ້ຢູ່ເດ້ຫັ້ນພີ່ນ້ອງເອີຍ. ນີ້ເດ້ ທາງນີ້ກໍແມ່ນນ້ຳຫ້ວຍ ແມ່ຕາຊິໃຫ້ເບິ່ງເດີພີ່ນ້ອງ ເຫັນບໍ່? ບ່ອນແມ່ຕາມາຍ່າງ ນ້ຳແຫ້ງ ນ້ຳໂຍບເນາະພີ່ນ້ອງເນາະ. ນ້ຳແຫ້ງ ນ້ຳບົກລົງພີ່ນ້ອງເອີຍ. ແມ່ຕາກໍຊິໄປຍ່າງຫຼິ້ນພຸ້ນລະ ພາໝານ້ອຍໄປນັ່ງເຊົາເມື່ອຍຢູ່ຮົ່ມພຸ້ນລະພີ່ນ້ອງ. ເຫັນບໍ່ພີ່ນ້ອງເອີຍ? ຍ່າງຫຼິ້ນໄປນຳກັນ ອອກກຳລັງກາຍ ສະບາຍ ສະບາຍ. ເມື່ອຍລະບໍ່ລູກ? ຮະ ຕີໂນ່ນ້ອຍເມື່ອຍລະບໍ່? ແມ່ຕາ ແມ່ຕູ້ຊິພາໄປນັ່ງເຊົາຢູ່ພຸ້ນ ນັ່ງເຊົາຢູ່ຮົ່ມຕົ້ນໄມ້ຢູ່ແຄມນ້ຳພຸ້ນແຫຼະລູກເອີຍ. ຄ່ອຍສະຫວາດສະເຫວີຍ. ສວນໝາກເຂົ້າໂພດເຂົາເຈົ້າ. ນີ້ພີ່ນ້ອງເອີຍ. ພຸ້ນໂຕແຮງເຊີນຢູ່ເທິງພຸ້ນເນາະພີ່ນ້ອງ. ເຫັນບໍ່ ນ້ຳໂຍບພີ່ນ້ອງ ເຫັນບໍ່? ນ້ຳໂຍບ ນ້ຳແຫ້ງ ທຳມະດາມີນ້ຳໄຫຼເນາະພີ່ນ້ອງເນາະ. ນ້ຳມັນແຫ້ງລະ ບໍ່ງາມປານໃດພີ່ນ້ອງເອີຍ. ເຫັນບໍ່? ບໍ່ງາມປານໃດ. ນ້ຳແຫ້ງ ລະວັງເດີລູກ ບໍ່ລົງເດີ ແມ່ມີຢ້ານຈະຕົກເດີ ບໍ່ລົງ. ເຫັນບໍ່ພີ່ນ້ອງ? ຄັກຢູ່ເນາະພີ່ນ້ອງເນາະ. ພີ່ນ້ອງ ຍ່າງຫຼິ້ນໄປດ້ວຍກັນຈ້ະ. ມີແຕ່ສວນໝາກເຂົ້າໂພດເຂົາເຈົ້າມາທາງນີ້ ບັດແຖວໃກ້ເຮືອນອັນພໍ່ໃຫຍ່ອັນນ່າ ແຟນແມ່ຕາຫັ້ນພັດນັ້ນ ມີແຕ່ສວນໝາກຂະແຊງ ສວນອະງຸ່ນ ມາແຖວນີ້ຫັ້ນແມ່ນອັນນ່າ ເຂົ້າໂພດພີ່ນ້ອງ. ແຕ່ລະເຂດແຕ່ລະບ່ອນກໍບໍ່ຄືກັນເນາະພີ່ນ້ອງ ເຂົາເຈົ້າປູກກໍແຕກຕ່າງກັນໄປ. ບາງໝ່ອງພັດມີແຕ່ດອກທານຕາເວັນ. ດອກທານຕາເວັນ ງາມບໍ່ພີ່ນ້ອງ? ໝາກນາວຕົກ. ໂອ້ ຝົນຊິຕົກຄ່ຳ ເຫັນບໍ່ພີ່ນ້ອງ? ໂອ້ ບັນຍາກາດ ລົມລື່ນເຢັນສະບາຍອີ່ຫຼີພີ່ນ້ອງ ງາມຄັກນີ້ເນາະພີ່ນ້ອງເອີຍ ສະຫວາດສະເຫວີຍແຮງພີ່ນ້ອງຈ້າ ເຫັນບໍ່? ໂອ້ ຄັກອີ່ຫຼີພີ່ນ້ອງເອີຍ ພຸ້ນ ເຫັນບໍ່ພີ່ນ້ອງ? ໂອ້ ໝາແມ່ຕາບໍ່ໄດ້ຢ້ານເດ້ພີ່ນ້ອງເດ້ ໄປບໍ່ໄດ້ຢ້ານເດ້ນະ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ ງາມເດ້. ງາມໆ ພີ່ນ້ອງຈ໋າ. ຖ່າຍຮູບໄປກ່ອນເດີພີ່ນ້ອງເດີ ຖ່າຍຮູບໄປເບິ່ງພີ່ນ້ອງ. ມີໜ້ອຍໜຶ່ງເນາະພີ່ນ້ອງ ເບົາ ເຫັນບໍ່ພີ່ນ້ອງເອີຍ ງາມແຮງ. ໄປຍ່າງຕໍ່ພີ່ນ້ອງ ໄປພີ່ນ້ອງ ຍ່າງກັບມັນ ພີ່ນ້ອງ ບັນຍາກາດພີ່ນ້ອງເອີຍ ພີ່ນ້ອງ ບັນຍາກາດດີເນາະພີ່ນ້ອງເນາະ ບັນຍາກາດງາມພີ່ນ້ອງເອີຍ ນີ້ນະ ພີ່ນ້ອງຈ໋າ ບັນຍາກາດງາມໃຊ້ໄດ້ຈ້າ. ຫາກນ້ຳຢາກແຫ້ງພີ່ນ້ອງເອີຍ ນ້ຳຢາກບົກລົງລະ ນ້ຳຢາກບົກລົງຫຼາຍລະພີ່ນ້ອງ ເນາະ. ໂອ້ ແມ່ນຫຍັງອ້າຍ ຫະ ແມ່ນຫຍັງ ເມື່ອຍບໍ່ລູກ? ແລ້ວແມ່ຕູ້ພານັ່ງ ຍ່າງມາກັນພີ່ນ້ອງ ແລ້ວແມ່ຕູ້ພານັ່ງເຊົາເມື່ອຍເຊົາຮົມ ບໍ່ມີຫຍັງເດີພີ່ນ້ອງເດີ ແມ່ຕາກໍຍ່າງຫຼິ້ນ ພາໝານ້ອຍຍ່າງອອກກຳລັງກາຍພີ່ນ້ອງເອີຍ ພາໝານ້ອຍຕີໂນ່ຍ່າງອອກກຳລັງກາຍຊື່ແຫຼະພີ່ນ້ອງ ຕາມທຳມະຊາດເນາະພີ່ນ້ອງເນາະ. ມາເດີ ໂອ້ຍ ມາເດີ ມາເດີລູກເດີ ມາ ມາ ໄປກັບມາມີ ຍ່າງກັບມາມີ ຍ່າງກັບມາມີເດີລູກເດີ. ເມື່ອຍລະ ເຊົາໂຮບໆລະ ໝາແມ່ຕາກໍໄດ້ພີ່ນ້ອງ ເມື່ອຍໄວໆນະ ເພິ່ນບໍ່ແບບໝາອັນນີ້ ເພິ່ນເມື່ອຍໄວພີ່ນ້ອງ ເມື່ອຍລະກໍຫັນໃຈຫອບ ຫຶໆໆ. ໄປ ມາມີຊິພາຍ່າງມາພີ້ ພີ້ ມາພີ້ ພີ່ນ້ອງ ວຽງ ວຽງ ມາພີ້ ມາພີ້ ມາ ມານີ້ ອຸ້ມເອົາ ອຶບ ມານີ້ ໂອ້ຍ ອຸ້ມເອົາໝາໄວ້ກ່ອນ ເພິ່ນຢ້ານພີ່ນ້ອງ ເພິ່ນບໍ່ກ້າຂ້າມຂົວ ເຫັນບໍ່? ເພິ່ນຢ້ານ ເພິ່ນບໍ່ຂ້າມ ອັນນີ້ ເພິ່ນບໍ່ຂ້າມ ຕ້ອງໄດ້ອຸ້ມເອົາ ອຶບ ອຸ້ມເອົາ ອຸ້ມເອົາ ອຶບ ງາມບໍ່ພີ່ນ້ອງ? ບັນຍາກາດດີເນາະພີ່ນ້ອງເນາະ ເຫັນບໍ່? ຕັງຊົງຈີໂນ ຕັງຊົງຈີໂນ ຄັກເນາະ ລອງເດີ ບໍ່ໄປເດີ ດື້ໄດ໋ຫັ້ນ ບໍ່ໄປໄດ໋ລູກ ຕົກນ້ຳໄດ໋ ຕົກນ້ຳປອມແປມໄດ໋ລູກເອີຍ. ນັ້ນນະພີ່ນ້ອງ ເປັນຕາຊິມີຫອຍຈູບເນາະພີ່ນ້ອງ ຕາຊິມີຫອຍຈູບ ຕົກໄດ໋ລູກ ຕົກນ້ຳປອມແປມ ຢາກລົງຫຼິ້ນນ້ຳນະ ເພິ່ນຢາກລົງຫຼິ້ນ ຢາກລົງຫຼິ້ນນ້ຳ ພີ່ນ້ອງ ຍ່າງໄປກັບໝານ້ອຍເພິ່ນນີ້ລະ. ຕົກເດີ ຕົກເດີລູກເດີ ລະວັງຕົກເດີນະ. ນີ້ ກົກອັນນີ້ກິນໄດ້ເດີພີ່ນ້ອງ ແມ່ຕາເຫັນພວກອັນຢູທູບເບີເພິ່ນເອົາລົງກິນຢູ່. ເອົາໜໍ່ມັນຫັ້ນນະ ເພິ່ນເອົາໄປແກງແບບໜໍ່ແຂມໜໍ່ເລົາແຫຼະພີ່ນ້ອງ. ອ່ອນເຮັດບໍ່ຕົວຢູ່ ໂອ້ ປາບ່ອນ ຕັງຊົງຈີໂນອະ ຈີໂນອະ ຕັງຊົງ. ບໍ່ໄດ້ຢ້ານເດ້ພີ່ນ້ອງເອີຍ ໄປວິບໆໆໆໆ ໄວກວ່າແມ່ຕູ້ອີກ. ໄປ ໂອ້ ຍ່າງ ປຶບ ອັນນີ້ກໍໄດ້ ເປັນຕາຊິມີຫອຍຈູບເວີຍ ເຫັນບໍ່ພີ່ນ້ອງ? ນີ້ນະ ໜໍ່ອັນນີ້ເຂົາເຈົ້າເອົາໄປແກງ ໜໍ່ມັນອອກຄືໜໍ່ໄມ້ແຫຼະ ອ່ອນໆ ເຫັນເຂົາເຈົ້າເອົາລົງຢູທູບເບີພວກນີ້. ມາເດີ ມາເດີ ຕົກເດີ ເດີ ບໍ່ໄດ້ຢ້ານຈັກໜ້ອຍເດ້ ໝາແມ່ຕານີ້ພີ່ນ້ອງເອີຍ. ມີບໍ່ ມີຫອຍຈູບບໍ່ພີ່ນ້ອງ? ເປັນຕາມີຫອຍຈູບເນາະ. ນັ່ງເຊົາເມື່ອຍກໍໄດ້ເດ້ຕິໂນ ນັ່ງເຊົາເມື່ອຍກໍໄດ້ເດ້ນີ້ຕິໂນ ມັນຮົ່ມປານນີ້ ມັນຮົ່ມປານນີ້ ນັ່ງເຊົາເມື່ອຍກໍໄດ້. ອຶບ ເຫັນບໍ່ພີ່ນ້ອງ? ງາມຄັກເນາະພີ່ນ້ອງເນາະ. ເຢັນກາຍສະບາຍໃຈ ຮົ່ມລື່ນເຢັນສະບາຍພີ່ນ້ອງ. ໝາແມ່ຕາເພິ່ນຢາກລົງ ຢາກລົງໄປກິນນ້ຳຕິເບາະ ຢາກລົງໄປຫຼິ້ນນ້ຳເດ້ຫັ້ນນະພີ່ນ້ອງ ບໍ່ໄດ້ຢ້ານຈັກດີ້ ລົງໄປຫຼິ້ນນ້ຳເນາະ. ເພິ່ນຫາທາງລົງຢູ່ ເພິ່ນລົງບໍ່ໄດ້ ມັນເປັນກ້ອນຫີນພີ່ນ້ອງເອີຍ. ໂອ້ຍ ປາບ່ອນບັກໃຫຍ່ ປາໂຕບັກໃຫຍ່ພີ່ນ້ອງ ບ່ອນຂຶ້ນຢູ່ນີ້ເນາະ ນັ້ນແຫຼະ. ຄັກຢູ່ພີ່ນ້ອງເອີຍ. ໂອ້ຍ ໂທດພີ່ນ້ອງຈ໋າ ໂທດພີ່ນ້ອງ. ໝາແມ່ຕາຢາກເມືອແລ້ວເດ້ ແລ່ນເມືອແລ້ວພີ່ນ້ອງ ກັບແລ້ວບັດນີ້ ຢາກກັບແລ້ວເດ້ຫັ້ນພີ່ນ້ອງ ຄັນເພິ່ນເຮັດແບບຊັ້ນແລ້ວເພິ່ນຢາກກັບລະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງເນາະພີ່ນ້ອງເນາະ ມາຍ່າງຫຼິ້ນ ພາໝານ້ອຍແມ່ຕາມາຍ່າງອອກກຳລັງກາຍພີ່ນ້ອງເອີຍ. ເກັບພາບເກັບບັນຍາກາດທຳມະຊາດງາມໆ ຕາມແຄມຫ້ວຍແຄມຮ່ອງໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເນາະພີ່ນ້ອງ. ໄປແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ສຳລັບທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປແລ້ວ.